ຕື່ນເຊົ້າມາຜົວຂ້ອຍກໍວ່າຢາກກິນເຂົ້າປຽກໝູກອບເດ້ເຮີ້ຍ ວ່າຊັ້ນ. ທາງຂ້ອຍກໍເລີຍຈັດໃຫ້ເນາະ. ໝູນີ້ແມ່ນໝູສາມຊັ້ນເນາະ, ຂ້ອຍຊິເອົາໄປຕົ້ມຢູ່ 30 ນາທີ, ຕົ້ມ 30 ນາທີ ແລ້ວເອົາຂຶ້ນມາເນາະ, ແລ້ວກໍຊິເອົາມາສັກ ສັກ ສັກ ສັກໃຫ້ມັນທົ່ວແຫຼະຊຸມເຈົ້າເອີຍ. ເປັນຫຍັງເຮົາຈັ່ງສັກວ່າຕິ? ເພາະວ່າເວລາເຮົາໄປທອດ ມັນຊິໄດ້ໂພງ, ໜັງມັນຊິໄດ້ກອບຫັ້ນນະ. ຊິເອົາມາສັກ ສັກໃຫ້ມັນທົ່ວພຸ້ນແຫຼະ. ສັກໄປສັກມາຢູ່ຫັ້ນແຫຼະ, ບໍ່ມີຜູ້ຈັບກ້ອງໃຫ້ຊຸມເຈົ້າເອີຍ, ຕ້ອງເຮັດເອງ ຈັບກ້ອງເອງ, ຕັ້ງກ້ອງໄວ້ແລ້ວກໍມາເຮັດຄລິບ ມາສັກຢູ່ຊັ້ນ. ສັກໃຫ້ມັນທົ່ວເນາະ, ຄັນມັນບໍ່ທົ່ວມັນກະຊິບໍ່ໂພງຫັ້ນນະ, ບ່ອນໃດທີ່ເຮົາບໍ່ໄດ້ສັກຫັ້ນນະ. ສັກໄປສັກມາຢູ່ຫັ້ນແຫຼະ ເພື່ອຊິແລ້ວຊຸມເຈົ້າເອີຍ. ໝູນະ ຂ້ອຍໃຊ້ໝູນະໂລປາຍເນາະ, ຊື້ໝູນີ້ນະ 140,000. ຜົວຂ້ອຍນະວ່າຢາກກິນເດ້ ຢາກກິນໝູກອບເດ້ວ່າຊັ້ນ, ຊື້ເຂົານະໂລໜຶ່ງ 300,000 ພຸ້ນໃດ໋ວ່າຊັ້ນ. ຂ້ອຍກໍເລີຍຊື້ໝູມາມື້ວານເນາະ 140,000 ກີບ. ໄດ້ຫຼາຍເຕີບຢູ່ເດ້ຊຸມເຈົ້າເອີຍ, ສອງຕອນບັກໃຫຍ່ເລີຍ. ຫຼັງຈາກທີ່ວ່າສັກແລ້ວເນາະ, ຂ້ອຍກໍຊິເອົາມາປາດ ປາດເປັນຕອນເປັນຕອນນະຊຸມເຈົ້າ, ແຕ່ວ່າບໍ່ໄດ້ໃຫ້ມັນຂາດເດ້, ປາດຮອດໜັງມັນໜ້ອຍໜຶ່ງກໍພໍ. ເວລາເຮົາໄປທອດມັນຊິໄດ້ງາມ ຊິໄດ້ສຸກເຂົ້າເນື້ອເຂົ້າໜັງດີຫັ້ນນະ. ປາດລົງໄປເນາະ, ປາດ ປາດ ປາດ. ປາດເປັນຕອນຈັ່ງຊີ້ແຫຼະຊຸມເຈົ້າ. ເວລາໄປທອດມັນຊິໄດ້ງາມ ແລ້ວມັນກໍຊິໄດ້ສຸກເຂົ້າເນື້ອເຂົ້າໜັງດີ. ຫຼັງຈາກປາດແລ້ວ ນ້ຳໃນຖ້ວຍແມ່ນນ້ຳຊື່ໆເດ້ເຈົ້າ, ເປັນນ້ຳສົ້ມສາຍຊູກັບເກືອເນາະ, ຂ້ອຍໃສ່ໃຫ້ມັນລະລາຍໃສ່ກັນຫັ້ນນະ. ແລ້ວຂ້ອຍກໍຊິເອົາມາທາໃສ່ໜັງມັນເນາະ ເວລາເຮົາໄປອົບຫັ້ນນະ. ມັນຊິໄດ້ບໍ່ແຂງ ມັນຊິໄດ້ກອບແບບແຊບໆຫັ້ນນະຊຸມເຈົ້າ. ບາດນີ້ຂ້ອຍກໍຕຽມທີ່ຊິອົບ, ຕຽມທີ່ຊິອົບນີ້ໃຊ້ເຕົາອົບເນາະ. ຄັນຜູ້ໃດທີ່ແບບວ່າຢາກເຮັດ ລອງເຮັດກິນເອງ ແບບວ່າບໍ່ຢາກລົງທຶນແບບຊື້ເຕົາອົບນະ ຊຸມເຈົ້າກໍເອົາໄປຕາກແດດກ່ອນໄດ໋, ຕ້ອງໄປຕາກແດດປະມານ 1 ຊົ່ວໂມງ. ແຕ່ວ່າອັນນີ້ຂ້ອຍຊື້ເຕົາອົບມາແຕ່ເຫິງແລ້ວຊຸມເຈົ້າ. ຖ້າເນາະ ເວົ້າຕໍ່ເນາະ, ຖ້າຜູ້ໃດບໍ່ມີເຕົາອົບກໍໄປຕາກແດດປະມານ 1 ຊົ່ວໂມງເນາະ. ອັນນີ້ຂ້ອຍໃສ່ເຕົາອົບນີ້ ເຮົາຊິອົບຢູ່ປະມານ 30 ນາທີເດີຊຸມເຈົ້າ. ອົບຢູ່ ໃຊ້ເວລາຢູ່ປະມານ 30 ນາທີເນາະ. ຫຼັງຈາກທີ່ວ່າອົບໄວ້ແລ້ວ ເຮົາກໍຊິມາຕຽມເຄື່ອງທີ່ວ່າໄວ້ໃສ່ເຂົ້າປຽກເຮົາເນາະ, หั่ນຫອມ. ຄືຂ້ອຍລັດຕອນເອົາເດີ ເພາະວ່າຕອນຂ້ອຍລ້າງບໍ່ມີຜູ້ໃດຈັບກ້ອງໃຫ້ຂ້ອຍເນາະ, ຂ້ອຍກໍເລີຍແບບວ່າຕ້ອງເອົາມາຕຽມໄວ້ຈັ່ງຊີ້ ລຽບຮ້ອຍເບິດ. ພິກຈຽວອີ່ຫຍັງຂ້ອຍກໍຈຽວເອງເນາະ, ມັນຫອມເນາະ. ຜັກບົ້ງກໍໃສ່ຜັກບົ້ງແກ້ວເດີເຈົ້າ ມັນຊິແຊບ. ຫຼັງຈາກທີ່ວ່າເນາະ ອົບແລ້ວ ແລ້ວຂ້ອຍກໍຊິມາຕັ້ງນ້ຳມັນເນາະ. ມັນລັດຕອນ ເພາະວ່າຫຍັງ ມັນເຮັດຄລິບເອງຊຸມເຈົ້າ, ເຮັດເອງ ຕັ້ງເອງ. ຫຼັງຈາກນັ້ນກໍແລ້ວແຫຼະ. ທອດນະກະໃຊ້ເວລາທອດຢູ່ປະມານ 10 ນາທີແຫຼະຊຸມເຈົ້າເອີຍ. ທອດໜັງມັນລົງກ່ອນເນາະ, ທອດໜັງມັນລົງກ່ອນ ແລ້ວເຮົາຈັ່ງເອົາຊີ້ນມັນງຸ້ມລົງຫັ້ນນະ. ມັນຫອກເວົ້າ ຄລິບມັນໄປກ່ອນຄົນແລ້ວເນາະຊຸມເຈົ້າເນາະ, ແຕ່ຢາກຫົວເດ້. ຫຼັງຈາກນັ້ນແລ້ວກໍເອົາມາສັບໆຫັ້ນແຫຼະ, ສັບໄປໃສ່ເຂົ້າປຽກຊຸມເຈົ້າເອີຍ. ບໍ່ເຄີຍພາກສຽງຈັກເທື່ອດອກເຈົ້າ, ຫາກໍພາກສຽງຄັ້ງແລກນີ້ແຫຼະ. ລອງເຮັດເບິ່ງເນາະ, ຖ່າຍຄລິບເອງ ເຮັດເອງ ຈັກຊິເຮັດແນວໃດ, ຜົວກໍບໍ່ຖືກ້ອງໃຫ້. ແຊບຢູ່ເດ້ເຈົ້າ, ກອບແຊບໆເນາະ. ໝູບັດມັນສົດມັນໃໝ່ຫັ້ນນະ, ເຮົາຊື້ມາລະ ເຮົາມາເຮັດໂລດ. ສອງຕອນບັກໃຫຍ່ໜຶ່ງ. ສັບໆນະ ຜົງດົງອອກຊ້ຳເນາະ. ໂອ້ຍ ສັບໄປສັບມາພັດຜົງດົງເຫ່ຍຖິ້ມຊ້ຳເນາະ. ຊີ້ນ ສີໃນກ້ອງນີ້ນະ ມັນບໍ່ຢາກອັນນັ້ນປານໃດເນາະ ບໍ່ຢາກງາມປານໃດເນາະ ແຕ່ວ່າໂຕຈິງມັນນະງາມໄດ໋ ຊຸມເຈົ້າ ງາມ ງາມ. ພຸ້ນ ເບິ່ງນະຕິ ບໍ່ໄດ້ທຳມະດາເດ້ ເຮັດກິນກະເປັນໄດ໋ຂ້ອຍນີ້ນະ. ວ່າແຕ່ຜົວຢາກເມນູໃດນີ້ບອກເລີຍ ໂອ້ຍ ເຮັດໃຫ້ກິນໂລດແຫຼະ ບໍ່ໄດ້ຍາກ ວ່າແຕ່ຢາກເນາະ. ຫຼັງຈາກແລ້ວແລ້ວຊຸມເຈົ້າເອີຍ ຕັກນ້ຳຊຸບໃສ່ບາດນີ້. ຜົວຂ້ອຍກະຫິວແຮງນະ ຂ້ອຍກະຕື່ນແຕ່ 7 ໂມງພຸ້ນແຫຼະ ເຊົ້າຂ້ອຍໄດ້ຫາ 7 ໂມງນະ ຕື່ນມາ ມາເຮັດ ຕຽມເຄື່ອງເຮັດນີ້ແຫຼະເນາະ ເພື່ອຊິແລ້ວ ຈົນ 9 ໂມງເຄິ່ງຍັງບໍ່ໄດ້ກິນ ຊຸມເຈົ້າເອີຍ. ຜົວຂ້ອຍນະຍ່າງວົນໄປວົນມາຢູ່ ຢາກກິນແຮງດຽວນີ້ນະ ມາເລັ່ງຂ້ອຍ ກະຢາກຮ້າຍແຫຼະເນາະ ມາເລັ່ງຂ້ອຍ ມັນບໍ່ທັນແລ້ວເຮີ້ຍ ເຮັດຜູ້ດຽວເຮີ້ຍເນາະ. ເດ້ ຊຸມເຈົ້າ ໜ້າຕາມັນກະແຊບຢູ່ເດ້ ຊຸມເຈົ້າເອີຍ. ເບິ່ງຄືຊິບໍ່ເປັນຕາແຊບປານໃດ ຄວາມຈິງນະ ໂອ້ຍ ແຊບຈັດຈ້ານຂະໜາດ ຊຸມເຈົ້າເອີຍ. ເບິ່ງຜົວຂ້ອຍສົດສ່ວນໃສ່ ສ່ວນໃສ່ພຸ້ນ ບໍ່ໄດ້ສົນນຳໃຜ ສ່ວນໃສ່ ສ່ວນໃສ່ຢ່າງດຽວ. ສ່ວນໃສ່ ສ່ວນໃສ່ ຖາມເພິ່ນແຊບບໍ່ແຊບ ເພິ່ນວ່າໄດ໋. ເນາະ ແຊບອີ່ຫຼີເພິ່ນວ່າ. ແຊບ ຊຸມເຈົ້າ ມາເດີ ຊຸມເຈົ້າເດີ. ເບິດສ່ຳນີ້ແຫຼະເນາະ ຊຸມເຈົ້າເນາະ ຂ້ອຍກະໄດ້ພາກສຽງເອງ ຖ່າຍເອງ ຕາຢາກຫົວເນາະ ຊຸມເຈົ້າເນາະ. ເຮີ ຄລິບໄປກ່ອນ ສຽງໄປນຳຫຼັງເນາະ ກະຢ່າມັນເນາະ ຊຸມເຈົ້າເນາະ. ແຊບ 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 ໂອ້ຍ ຈັ່ງແມ່ນແຊບ ລົມ ລົມ ໜາວ ໜາວ ຢູ່ບ້ານຂ້ອຍນີ້ກະໄດ້. ເທົ່ານີ້ເດີ ຊຸມເຈົ້າ ບາຍບາຍ.